ເຂົ້ານີ້ ເທິງຫົວເຮືອນ. ມາຊວນພໍ່ໃຫຍ່ພີ່ນ້ອງ ມາຊວນພໍ່ໃຫຍ່ນີ້ລົງເຍືອງຂຽດ. ພໍ່ໃຫຍ່ນີ້ລາວກໍຢູ່ຫົວໄຮ່ປາຍນາ ເຂົາເຈົ້າບໍ່ໃຫ້ລາວຢູ່ບ້ານເດ້ພີ່ນ້ອງ. ລາວຢູ່ຜູ້ດຽວລາວພີ່ນ້ອງ. ພວກນາງກໍເລີຍມາສູ່ລາວ ມາຊວນໃຫ້ເພິ່ນພາໄປເຍືອງຂຽດນ້ອຍ ໄປເຍືອງຂຽດນ້ອຍໃນລຳຫ້ວຍນີ້ແຫຼະພີ່ນ້ອງ ຫ້ວຍນາງນາເພິ່ນນີ້ແຫຼະ. ຢູ່ຄົນດຽວມານານແລ້ວ. ກັບສະບາຍດີເດີຈ້າ ສະຫວັດດີຕອນຄ່ຳມືດນະຄະ. ມາເຍືອງຂຽດນ້ອຍພີ່ນ້ອງ ຂຽດຕະປ໋ອງ. ສ່ວນບ່າວເສືອເພິ່ນນອນ ເພິ່ນວ່າປວດແອວ. ໂອ້ຍ ມັນກໍຊິບໍ່ຮອດຫ້ວຍແລ້ວ ອັນນີ້ກໍຊິເກັບແຕ່ແຖວພາຍນີ້ແຫຼະ. ແຫ້ງກຸ້ນໆຢູ່ ກໍມີຮອດ ມີຂຽດນ້ອຍເສີຍ. ຂຽດນ້ອຍ ກໍໃກ້ຊະ ໄດ້ໃກ້ແລ້ວເດນີ້. ມັນຢູ່ໃນເຫີບ. ເຕັມ ມັນຢູ່ເຫີບມັນອັນນີ້. ຊິພາກັນລົງຫ້ວຍພີ່ນ້ອງເອີຍ. ນີ້ຂຽດນ້ອຍ ນີ້ໜ້າຕາມັນກໍຈະເປັນແບບນີ້ນະຈ໊ະ. ສະຫວັດດີທີ່ຮັກ. ໜອງຫົວຖຽງພໍ່ໃຫຍ່ແຫຼະພີ່ນ້ອງ. ເພື່ອຊິໄດ້ພໍອ້ອມພໍແກງຫົວເຕີບໜຶ່ງ ເພາະມັນໂຕນ້ອຍພີ່ນ້ອງ. ເພາະວ່າອີຕານີ້ບໍ່ຫຼັບບໍ່ນອນບໍ່ເນາະ. ຈິງໆ ຫຼີ ແຕ່ຄຳແກ້ວຍັງຢູ່ນະ ບັກສຽງຕາຍອີຄຳແກ້ວຍັງຢູ່. ອັນນັ້ນແມ່ນບໍ່ ຄຳແກ້ວ? ນາຍວ່າຕາຍ ຕາຍກໍໄປຖິ້ມເຂົາ. ໂອ້ຍ ຊິຍືດເລີຍເດ້ ອັນຫົວນີ້. ຈ້າ ຂຽດອີໝູໃຫຍ່ຈ້າ. ລຳຫ້ວຍພີ່ນ້ອງ ຊ່ວງຍາມເຫັດເຄີຍມາຫາເຫັດຢູ່ ເຄີຍມາຫາເຫັດ. ບໍ່ທັນດອກ. ຂໍຖ່າຍຄລິບເດີ ຢາກວິວປັງໆ ກະປູຂາຍ. ນ້ຳຂອນພີ່ນ້ອງ ປາຊິວ. ມຶງໄປບໍ່ງາມ ບໍ່ຖອດໃນໜອງຊ້ຳ. ເຫັນບໍ່ເດນີ້? ເຕັ້ນແລ້ວກໍບໍ່ເຫັນ ບໍ່ຄື ຖ້າຢູ່ໝ່ອງແປນນະ ພໍວ່າຢູ່. ມັນຫຼາຍ ເຂົາກວດ ກວດ ກວດ ກວດຈູດ ມັນບໍ່ແປນນະ ເຂົາຈັ່ງກວດຈູດໃຫ້ມັນແປນ ເຂົາຈັ່ງເກັບເອົາ. ອັນນີ້ເຂົາກໍມາເຍືອງບໍ່ ເຂົາຈູດນີ້? ເອີ ມັນໂຫກແລ້ວເຂົາຈູດເນາະ. ເຂົາຈູດແລ້ວ ບາດນີ້ນະ ຂຽດແລ້ວມັນເຫັນມັນແປນ. ມັນເປັນລະເກັບທັນ ມັນຈູດ. ເອີ ເຂົາເຈົ້າກໍມາເຍືອງພີ່ນ້ອງ ແລ້ວເຂົາຈູດ. ມັນເຕັ້ນອອກແຕ່ໃບຕອງນັ້ນແຫຼະ. ບັດຂຶ້ນໄປເປັນຫຍັງໃນໜອງນີ້? ໂອ້ຍ ປາກຸ້ງອີກແລ້ວ. ຂຽດຂາຍາວຫຼາຍ. ກິນກໍທຳມະດາ ມັນກໍແຊບ ບໍ່ໄດ້ແຂງ. ຫາກວ່າຈະຂົມ. ພໍ່ແມ່ບໍ່ພາກິນລະບໍ່ຢາກ. ຫາກວ່າຈະຂົມບໍ່? ບໍ່. ເອີ ເຮົາກໍກິນຢູ່. ຍັງຢູ່ໂກນຫ້ວຍພີ່ນ້ອງເອີຍ. ເອີ ມີພວກເລາະ ເຂົາກໍເລາະຄືກັນແຫຼະ ບາງເງິນຫາຄືກັນເນາະ ມັນຫຼາຍບ່ອນຢູ່ເດ້. ບໍ່. ເຈົ້າຄືບໍ່ເກັບທີ່ເພິ່ນແຂວນນີ້? ນີ້ເດ້ທີ່ເພິ່ນແຂວນນະ ມັນເຕັມ. ມັນກໍພໍໝູ່ກໍບໍ່ຢ້ານແລ້ວ ໄລ່ກໍຮ້ອງ. ໂອ້ ຄັນມີພໍໝູ່ບໍ່ໄດ້ຢ້ານເພິ່ນແລ້ວ ສູ້ເພິ່ນແລ້ວເວີຍ. ຈັ່ງວ່າຊິຈະເອກັນ. ມັນກໍຢ້ານຂອງມັນ. ເອົາ ລາວນະເປັນປອບ ລາວໄປເຫັນລາວຫັ້ນເດ້ ໃຜກໍບໍ່ເຊື່ອ ແລ້ວກໍລູກຫຼານເຂົານະມາເວົ້າໃສ່ລາວ ມາເວົ້າໃສ່ລາວ ແລ້ວລາວຈົນໄດ້ໜີກຸງເທບ ເຂົາເອົາເລື່ອງລາວ. ລູກຫຼານເຂົາບໍ່ຍອມ ບາດນີ້ຫາວ່າພໍ່ໃຫຍ່ເຂົາເປັນປອບ. ເຂົາອີ່ຫຍັງປະມານນັ້ນ ແຕ່ລາວເຫັນອີ່ຫຼີ ລາວວ່າໃຜກໍ ແລ້ວລາວກໍໜີມາກຸງເທບເລີຍ. ບໍ່ ມີແຕ່ໄປຫາພໍ່ບ້ານ ແລ້ວກໍຖ່າຍຮູບໄວ້ ໃຫ້ພໍ່ບ້ານ ພໍ່ບ້ານເຂົາຊິເອີ້ນມາເຕືອນເນາະ. ແລ້ວລາວກໍໜີລົງເທບໄປແລ້ວແຫຼະ ລາວກິນຄົນໄປເລື້ອຍໆ ກິນຄົນໄປເລື້ອຍໆ ແລ້ວເຂົາກໍ ໄປແລ້ວຫຼາຍຄົນກໍເຫັນລາວອີ່ຫຼີ. ເອີ ຕາຍເອົາ ຕາຍເອົາ ແລ້ວກໍມີແຕ່ເທບ ເພາະວ່າເທບມາເອົາໄດ້ ດຽວນີ້ເຂົາທ່ວງເຈົ້າໄດ້ ເຈົ້າຍັງໄດ້ກໍ ຢ້ານກໍບໍ່ມີກ້າເວົ້າ ແລ້ວມັນເກັ່ງ ກໍຢ້ານມັນ. ມີແຕ່ໃນບ້ານເທົ່ານັ້ນໄດ໋. ແຕ່ວ່າເທບກໍຜູ້ນັ້ນກໍຢ້ານຢູ່ແຫຼະ. ຄັນໃນບ້ານອ່ອນນັ້ນ ໄວ້ມັນ ຕົງໃນບ້ານເທົ່ານັ້ນ. ເອີ ເກັບເທົ່ານັ້ນສອງໂຕ ມີໜຶ່ງດຽວ ເກັບບໍ່ໄດ້ໃນບ້ານ. ຄັນພໍ່ບ້ານອ່ອນນັ້ນແຫຼະ ກິນຕາຍເລື້ອຍ. ມັນຊິກິນຮອດພໍ່ບ້ານພຸ້ນລະ ຄັນຜູ້ນັ້ນ. ພໍ່ບ້ານມາເອີ້ນມາ ພໍ່ບ້ານຕ້ອງກິນແພງ ເດັດຂາດ. ຄັນຕາຍເອົາ ຕາຍເອົາຢູ່ຫັ້ນແຫຼະ. ອອກມາ ຂຶ້ນມາແລ້ວຈ້າ ຊິໄປລ້ຽງນ້ອງໝ່ອງທີ່ລົງມາ ໝ່ອງເກົ່າ ຫົວຖຽງ. ເຕັບ ເຕັບ ແນບ ແນບ. ເກັບ ອີນົກເດ້. ຖືໄຟເຂົານະ ເອີ ເຮົາບັກໄມ້ລົງຫົວ ຫົວເດ້. ໂອ້ ເອັດເປດຢູ່ເຮີ້ຍ ເຮີ້ຍ ເຮີ້ຍ. ບໍ່ເຕັ້ນໄປເຊີຍບໍ່? ຜັກອັນນີ້ເຂົາໃສ່ແກງຂຽດ ອ່ອມຂຽດນີ້ເນາະ ຜັກຂີ້ສົ້ມ. ເປັນຕາກົບເຂົາເບົາຊື່ໆ. ເປັນດົງຄືປ່າ. ອີຫຍັງອັນນີ້ພໍ່ເຖົ້າ? ອີຫຍັງເປັນເຄືອເຄືອ? ອັນນັ້ນ ບົ້ງຊ້າງ. ກິນໄດ້ຢູ່. ບໍ່. ໂອ້ຍ ກົບ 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 ພີ່ນ້ອງ ກົບ ກົບ. ນີ້ລຸງປ້ານ. ກົບ ເອັບ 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 ເອັບ. ນີ້ນະ ເຫັນຢູ່ນະ. ກົບອັນນີ້ກິນບໍ່ໄດ້ຈ້ະ ຜິດປະຈຳເດືອນນະຄະ. ກົບໃຫຍ່ຫຼືບໍ່ ກົບຮິດນະ? ກັບທີ່ກິນນະຄັບ ມັນເປັນເຈົ້າ ກົບຮິດ ມັນເປັນເຈົ້າເດ້. ກົບອີຫຍັງ? ກົບຮິດ ບໍ່ໄລ່ບໍ່ໄຟແລ້ວເຂົາປົນກິນ. ລອກໜັງ. ນີ້ຍາມມັນ ເຮົາໄປຫາຈັບຢູ່ກະສອບ ໃຫ້ມັນເຫຼືອລອດໄວ້ໃຫ້ລູກຫຼານເບິ່ງຊະ. ເບິ່ງກະສອບ ມາແມ່ວ່າລອກໜັງ ລອກໜັງຍາກ. ຫາກັບໂກ້ຊະນາ ຍັງບໍ່ຍັງ. ກັບໂກ້ບໍ່ເຊື່ອ. ຄາຄຣຳ ຢູ່ບ່ອນອ່ອນໆ ບ່ອນດິນຊາຍໄດ໋ ມັນກໍ ເຕັ້ນໂຊຄືຫຍັງເນາະ ເຂົາເອີ້ນຂຽດຄາຄຳ ຂານະ ຂາໂຕ້ຍມັນເຫຼືອງ. ຂຽດໝູໃຫຍ່ ຂຽດໝູໃຫຍ່. ນີ້ ຕັກກະແຕນຍົງໂຢ ຂຽດຂາທອງ ຂຽດຂາທອງ. ສະຫວັດດີທີ່ຮັກ ນີ້ແຫຼະ. ໂອ້ ຂຽດໜ້ອຍ ເປະຕົງໃຫຍ່. ຄັນໄຟ ດຳໄຟນີ້ ເອົາເຕັມລົງມາເບິ່ງໂລດເດ້. ອັນນີ້ ໂອ້ຍ ມາກໍສຸມໄຟໃສ່ເພິ່ນໂລດເດ້. ແລ້ວນອນນາບໍ່? ເອີ ບໍ່ນະ ຫຼາຍໆ ເທື່ອເຂົາຖືຄົນດອກ ເຂົາໂລດອັນນີ້ນີ້ ເຂົາລົງຕ່ຳນີ້ ໄວຂະໜາດ ນີ້ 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 ເອົາແລ້ວນີ້ ນີ້ ລົງທີບແລ້ວຈັກໃສ່ທາງໃດເມືອ. ເຫັນຢູ່ເຕົານີ້ ນັ້ນນະ ຄົນນັ້ນເຕົາ. ອໍ ຂຶ້ນມາແລ້ວຈ້ະ ກຸ້ມປາກຕົວເອງ ກຸ້ມປາກຢູ່ ກຸ້ມປາກກັບຜົວຢູ່. ນີ້ ທີ່ຂອງພໍ່ໃຫຍ່ລະ ໄດ້ໝົກໜຶ່ງຢູ່ເນາະ. ໄດ້ໝົກໜຶ່ງ ໄດ້ດອກ 20 ບາດ ພໍໄດ້ມີແຮງໄປຂາຍໄອຕິມຕໍ່ ຕັ້ງໄອຕິມ ຕັ້ງໂຄໝົກ. ອື່ນກໍອອກແລ້ວ ອື່ນກໍອອກລ່ອງ ລ່ອງຫົນ. ບ້ານເພິ່ນກໍຢູ່ປ່າຢູ່ດົງ ຢູ່ກາງປ່າ ປ່າໃຫຍ່ ປ່າທຶບ. ຮ້າຍວ່າ ຮ້ານຜູ້ສາວນ້ອຍຫຼາຍ ໄປເພິ່ນວ່າແບບ ກຸ້ມປາກເຈົ້າຂອງຢູ່ເນາະ ຄືວ່າບໍ່ໄດ້ອີກເດ້ເພິ່ນກະ ຈ້າ ຊິເມືອກ່ອນພີ່ນ້ອງ ມື້ນີ້ເຮົາມາຈອດລົດໄກເຕີບເລີຍ. ເທໃສ່ກັນ. ອ້າວ ແມ່ນເຕັມ ໂຮມກັນຫຼາຍໆນະຈ້າ. ເຕັມ. ເກັບໄປນຳ ຂຽດເຈົ້າຂອງອອກໄປນຳ ເມຍ. ດອກໄຟລາວເບິ່ງດູ ທາງກະດຽວເຫັນ. ຮ້າຍວ່າຖຽງຜູ້ສາວນ້ອຍຊື່. ໂອ້ ພາຜູ້ສາວມານອນໃນຖຽງຄັກເດ້ ຖຽງໄຟ ບັນຍາກາດໄດ້ເລີຍ. ຈ້າ. ຄ້າງໄວ້ຂອງຂ້ອຍມັນບໍ່ໄດ້ຮອດຄານຳ. ພີ່ນ້ອງຈ້າ ລາພາຈາກກັນນະຈ້າ ສະຫວັດດີ ກູດໄນ. ລວມກັນສີ່ຄົນ ປາດໂທ້ ໄດ້ຫຼາຍຮ້ອຍເດ້ ສີ່ຄົນ. ເອົາ.